ໃນໂລກໃບນີ້ ການລົງທຶນມີຢູ່ຫ້າຊ່ອງທາງ. ໜຶ່ງ, ການຝາກເງິນທະນາຄານ. ການຝາກເງິນໃນທະນາຄານຖືວ່າເປັນການລົງທຶນໃນອີກຮູບແບບໜຶ່ງ, ເພາະວ່າການຝາກເງິນໃນທະນາຄານກໍຖືວ່າເປັນການຢາກເອົາຊະນະອັດຕາເງິນເຟີ້ ຫຼື ເປັນການຢາກໄດ້ກຳໄລ ກໍຄືຜົນອັດຕາດອກເບ້ຍ. ສອງ, ການລົງທຶນດ້ານກິດຈະການ. ການລົງທຶນດ້ານກິດຈະການ ບໍ່ວ່າຈະເປັນການທຳທຸລະກິດ ຫຼືວ່າການທຳມາຄ້າຂາຍນັ້ນເອງ. ສາມ, ການລົງທຶນໃນກອງທຶນ ຫຼືວ່າຫຸ້ນ. ການລົງທຶນໃນກອງທຶນ ຫຼືວ່າຫຸ້ນ ເປັນການລົງທຶນທີ່ຄົນສ່ວນຫຼາຍໃນໂລກນິຍົມກັນ, ບໍ່ວ່າຈະເປັນໃນປະເທດເຮົາ ຫຼືວ່າຕ່າງປະເທດ, ເຊິ່ງເປັນການລົງທຶນທີ່ນິຍົມອັນດັບໜຶ່ງຂອງໂລກ. ສີ່, ການລົງທຶນໃນອະສັງຫາລິມະຊັບ, ບໍ່ວ່າຈະເປັນການຊື້ທີ່ດິນ, ການທຳທີ່ຢູ່ອາໄສຕ່າງໆ. ຫ້າ, ການລົງທຶນໃນສິນຊັບທາງເລືອກ. ການລົງທຶນໃນສິນຊັບທາງເລືອກນີ້ ເປັນການລົງທຶນໃນລັກສະນະແບບຊື້ຂາຍ ຫຼືວ່າເປັນການສະສົມ, ບໍ່ວ່າຈະເປັນທອງຄຳ, ຄຣິບໂຕເຄີເຣນຊີ, ລົດ, ໂມງ, ວາຍ, ງານສິລະປະຕ່າງໆ ຫຼືແມ້ກະທັ່ງສິ່ງທີ່ຫາຍາກ ເພື່ອເປັນການສະສົມໃຫ້ມີມູນລະຄ່າເພີ່ມຂຶ້ນ. ໃນທີ່ນີ້ເຮົາຈະມາເວົ້າເຖິງການລົງທຶນປະເພດທີສາມ ນັ້ນກໍຄືກອງທຶນ ຫຼື ຫຸ້ນນັ້ນເອງ. ທີນີ້ເຮົາມາທຳຄວາມຮູ້ຈັກກັນກ່ອນວ່າຫຸ້ນແມ່ນຫຍັງ? ໝາຍເຖິງຕາສານທຶນໃນການຊື້ຂາຍຫຸ້ນນັ້ນໆ ຫຼື ການເປັນເຈົ້າຂອງຫຸ້ນນັ້ນໆຜ່ານກອງທຶນ. ຕົວຢ່າງເຊັ່ນ ມີເພື່ອນຄົນໜຶ່ງຊວນເຮົາເປີດຮ້ານກາເຟ ໂດຍທີ່ເຮົາມີເງິນບໍ່ພໍ ແລະ ເຮົາຢາກຈະເປັນຫຸ້ນສ່ວນກັບເພື່ອນຄົນນັ້ນ ໂດຍທີ່ວ່າເພື່ອນເປັນຄົນອອກງົບເກືອບທັງໝົດ, ແຕ່ວ່າເຮົາອອກງົບແຄ່ປະມານ 20%. ນັ້ນໝາຍຄວາມວ່າເຮົາເປັນຄົນຖືຫຸ້ນ, ມີຫຸ້ນສ່ວນແຄ່ 20%. ໃນການລົງທຶນຫຸ້ນ ຫຼື ການລົງທຶນໃນກອງທຶນກໍຄ້າຍໆກັນ, ເຊິ່ງປຽບສະເໝືອນການເປັນເຈົ້າຂອງກິດຈະການນັ້ນໆ ຫຼື ການເປັນຫຸ້ນສ່ວນກິດຈະການນັ້ນໆ, ຕ່າງແຕ່ວ່າການລົງທຶນໃນຫຸ້ນ ຫຼື ການລົງທຶນໃນກອງທຶນເນີ້ຍ ຈະເປັນການຊື້ທີ່ບໍ່ໂດຍຕົງກັບບໍລິສັດ, ກໍຄືບໍ່ມີເປັນລາຍລັກອັກສອນ, ແຕ່ວ່າຈະເປັນການຊື້ຜ່ານມືທີສາມ, ກໍຄືເປັນການຊື້ຜ່ານໂບຣກເກີ ແລ້ວເຮົາກໍຈະສາມາດໄດ້ຫຸ້ນຕົວນັ້ນມາຄອງ. ໃນທີ່ເນີ້ຍ ເປັນຫຍັງຂ້າພະເຈົ້າຈຶ່ງຍົກເອົາຫົວຂໍ້ທີສາມ ກໍຄືການລົງທຶນໃນຫຸ້ນ ຫຼື ໃນກອງທຶນເນີ້ຍມາເວົ້າ? ເພາະວ່າໃນອະດີດທີ່ຜ່ານມາ ການລົງທຶນໃນຫຸ້ນ ຫຼືວ່າການລົງທຶນໃນກອງທຶນນີ້ ເປັນສິ່ງທີ່ຄ່ອນຂ້າງງ່າຍ ແລະ ໃຫ້ຜົນຕອບແທນທີ່ດີກວ່າການຝາກເງິນໃນທະນາຄານ ແລະ ລົດຄວາມສ່ຽງກວ່າການຊື້ສິນຊັບທາງເລືອກຕ່າງໆ ຫຼື ຄົນທີ່ມີທຶນແຕ່ບໍ່ຢາກບໍລິຫານກິດຈະການ ຫຼື ບໍ່ຢາກໄປທຳທຸລະກິດນັ້ນດ້ວຍຕົວເຈົ້າຂອງເອງ. ນີ້ກໍເປັນທາງເລືອກໜຶ່ງໃນການລົງທຶນຜ່ານກອງທຶນ. ໃນອະດີດທີ່ຜ່ານມາ ການລົງທຶນໃນກອງທຶນນີ້ໃຫ້ຜົນຕອບແທນປະມານ 10 ຫາ 14%. ອັນນີ້ສະເລ່ຍການລົງທຶນຜ່ານກອງທຶນກໍຄືທາງ S&P 500 ຫຼືວ່າກອງທຶນດາວໂຈນ ຫຼືວ່າ Nasdaq 100. ແຕ່ຖ້າສະເລ່ຍປະມານ 5 ປີ ແຕ່ປີ 2022 ຫຼັງໂຄວິດມາຫາປີ 2026 ມານີ້ ທາງກອງທຶນໃຫ້ຜົນຕອບແທນປະມານເກືອບ 70%. ເນື່ອງໂດຍວ່າຊ່ວງຫຼັງໂຄວິດເຖິງປັດຈຸບັນ ເປັນຊ່ວງໄລຍະການບູມຂອງນະວັດຕະກຳ ກໍຄື AI ນັ້ນເອງ ຈະເຮັດໃຫ້ຫຸ້ນ ຫຼື ບໍລິສັດຕ່າງໆ ມີການເຕີບໂຕ ແລະ ມີດີມານທີ່ຫຼາຍ ໂດຍສະເພາະກໍຄື AI ໃນປັດຈຸບັນ. ເຊິ່ງເປັນຫຍັງຄົນສ່ວນຫຼາຍຈຶ່ງລົງທຶນໃນຫຸ້ນ? ເພາະວ່າ ໜຶ່ງ ໃນອະດີດທີ່ຜ່ານມາ ຫຸ້ນ ຫຼື ກອງທຶນນັ້ນສາມາດເອົາຊະນະເງິນເຟີ້ເກືອບທຸກຊ່ວງໄລຍະເວລາ. ຖ້າການລົງທຶນນັ້ນເປັນການລົງທຶນທີ່ນານ ຫຼື ຍາວຫຼາຍພໍ ໂດຍສະເພາະແມ່ນປະມານ 5 ປີ 10 ປີ ຫຼື 20 ປີ. ບັດນີ້ເຮົາມາເບິ່ງເນາະວ່າປີໃດທີ່ຫຸ້ນບໍ່ສາມາດໃຫ້ຜົນຕອບແທນໄດ້ດີ ຫຼື ປີໃດທີ່ຫຸ້ນບໍ່ສາມາດເອົາຊະນະອັດຕາເງິນເຟີ້ໄດ້ ກໍຄືມີຢູ່ປະມານສາມຊ່ວງ. ຊ່ວງທີໜຶ່ງ ໃນຊ່ວງວິກິດ Great Depression ປີ 1929 ເປັນຊ່ວງວິກິດທີ່ໃຫຍ່ທີ່ສຸດຢູ່ອາເມລິກາ ກໍຄືວິກິດ Great Depression ນັ້ນເອງ. ສອງ ປີ 2008 ກໍຄືວິກິດ Subprime ທີ່ ທີ່ເປັນວິກິດດ້ານອະສັງຫາລິມະຊັບໃນສະຫະລັດອາເມລິກາເຊັ່ນກັນ, ເຊິ່ງປີນັ້ນເປັນປີທີ່ຫຸ້ນບໍ່ສາມາດໃຫ້ຜົນຕອບແທນ ຫຼື ບໍ່ສາມາດເອົາຊະນະເງິນເຟີ້ນັ້ນເອງ. ແລະ ສາມ ກໍຄືວິກິດທີ່ຫາກໍຜ່ານມາ ກໍຄືວິກິດໂຄວິດນັ້ນເອງ ປີ 2022 ເປັນວິກິດທີ່ຄົນທົ່ວໂລກໄດ້ຮັບຜົນກະທົບ ກໍຄືຄົນທົ່ວໂລກບໍ່ສາມາດທີ່ຈະໄປມາຫາສູ່ກັນໄດ້ ເນື່ອງດ້ວຍວ່າເປັນການລະບາດທີ່ຮ້າຍແຮງຂອງໂຄວິດ-19 ນັ້ນເອງ. ຕະຫຼອດການລົງທຶນໃນຊ່ວງໄລຍະທີ່ຜ່ານມາ ເຫັນວ່າການລົງທຶນສາມາດເອົາຊະນະເງິນເຟີ້ໂດຍສະເລ່ຍ 10 ຫາ 14 ເປີເຊັນຕໍ່ປີ ແລະ ມີແຄ່ສາມຊ່ວງນີ້ເອງທີ່ຕະຫຼາດຫຸ້ນ ຫຼືວ່າການລົງທຶນໃນກອງທຶນທີ່ບໍ່ສາມາດເອົາຊະນະເງິນເຟີ້ໄດ້. ເວົ້າງ່າຍໆເນາະ ກໍຄືການລົງທຶນໃນຫຸ້ນປຽບສະເໝືອນການເປັນເຈົ້າຂອງກິດຈະການຂອງບໍລິສັດໃດບໍລິສັດໜຶ່ງ ແລະ ເປັນທາງເລືອກສຳລັບຜູ້ທີ່ບໍ່ມີເວລາໃນການສຶກສາຫາຂໍ້ມູນ, ເປັນທາງເລືອກສຳລັບຜູ້ທີ່ມີເງິນທີ່ນ້ອຍ ແລະ ບໍ່ສາມາດໄປທຳທຸລະກິດດ້ວຍຕົວເອງນັ້ນເອງ.